ສະບາຍດີ ສະບາຍດີທັງພີ່ນ້ອງຄົນໄທ ແລະກະຄົນລາວເນາະ ທີ່ຕິດຕາມອາລີມາຈົນເຖິງປັດຈຸບັນເນາະ. ປັດຈຸບັນນີ້ອາລີກະຢູ່ທີ່ນະຄອນປະຖົມເນາະ ປະເທດໄທນັ້ນເອງ. ອາລີກະເປັນຄົນໜຶ່ງທີ່ມັກເຂົ້າປ່າ ມັກຊອກຢູ່ຫາກິນຕາມປ່າຕາມດົງເນາະ ເປັນຄົນບ້ານນອກຄົນໜຶ່ງ. ແຕ່ວ່າຕອນນີ້ກະຈຳເປັນໄດ້ມາເຮັດວຽກຢູ່ເມືອງໄທເນາະ ເພື່ອວ່າຢາກໄດ້ເງິນກ້ອນໜຶ່ງໄປສ້າງບ່ອນລ້ຽງໄກ່ພີ່ນ້ອງ. ເພາະວ່າການຊື້ເຫຼັກ ຊື້ຕາໜ່າງ ຊື້ສັງກະສີຫຍັງກໍຕ້ອງໃຊ້ເງິນ. ແຕ່ວ່າຢູ່ບ້ານເຮົານີ້ກໍຊອກໄດ້ ແຕ່ວ່າຄືຫຼາຍຄົນຮູ້ຫັ້ນແຫຼະ ວ່າຢູ່ບ້ານເຮົາມັນຄ່ອນຂ້າງແບບວ່າຊອກຍາກເນາະ ມາພີ້ກໍຄ່ອນຂ້າງໄດ້ດີກວ່າເນາະ. ແລະອີກຢ່າງອາລີກໍຢາກໄດ້ເຄື່ອງອັດເມັດຫົວອາຫານພີ່ນ້ອງ ເຄື່ອງອັດເມັດຫົວອາຫານ. ອາລີໝັ້ນໃຈ ແລະກໍເຊື່ອໃຈວ່າຂອງໄທນີ້ດີກ່ອນເນາະ ດີກ່ອນຂອງຈີນ. ປົກກະຕິເຮົາຈະໃຊ້ຂອງຈີນ ແຕ່ວ່າຂອງຈີນນີ້ ອາລີເຄີຍໃຊ້ມາກໍຫຼາຍອັນ ຫຼາຍລຸ້ນເນາະ ແລ້ວກໍເຄື່ອງໃຊ້ຕ່າງໆກໍມີຢູ່ ແຕ່ວ່າບໍ່ຄ່ອຍທົນທານທໍ່ຂອງໄທ. ອາລີກໍເລີຍຕັ້ງໃຈມາເຮັດວຽກຢູ່ເມືອງໄທ ເພື່ອຈະຊື້ສິ່ງນີ້ກັບໄປບ້ານເຮົາ ໄປໃຊ້ຢູ່ບ້ານເຮົາເນາະ. ແນວໃດອາລີກໍຂໍຂອບໃຈນຳທຸກຄົນແຫຼະທີ່ເຂົ້າມາຕິດຕາມເນາະ ກັນມາເຖິງປັດຈຸບັນນີ້. ອາລີກໍຮູ້ສຶກດີໃຈເນາະ ແລ້ວກໍມີກຳລັງໃຈເນາະ. ບໍ່ວ່າຈະຢູ່ເມືອງໄທ ເຮັດຄລິບລົງໄປກໍມີຄົນເບິ່ງ ມີຄົນຕິດຕາມ. ຢູ່ບ້ານເຮົາກໍມີຄົນໄທ ທັງຄົນລາວເນາະ ແລ້ວກໍຕ່າງປະເທດອື່ນເຂົ້າມາຕິດຕາມກັນແບບນີ້ເນາະ. ຮູ້ສຶກແບບວ່າ ໂອ້ ດີໃຈຫຼາຍເນາະ. ແລ້ວກໍມື້ນີ້ກໍເປັນເດືອນໃໝ່ທຸກຄົນ ວັນທີ 1 ເນາະ ເດືອນ 4 ກໍເປັນເດືອນ 5 ເດືອນ 5 ສາກົນເນາະ ເດືອນ 5 ສາກົນ ເຮີ້ຍ ເດືອນ 5 ລາວ ໂອ້ຍເນາະ ເວົ້າຜິດເນາະ ຂໍອະໄພຫຼາຍໆ. ເປັນເດືອນ 5 ເດືອນ 5 ລາວເນາະ. ກະມໍຈິຫຼິ້ນສົງການແລ້ວ ແຕ່ອາລີກະຄືຊິບໍ່ໄດ້ຫຼິ້ນຄືເກົ່າເນາະ. ຖືປີນີ້ກໍຈະເປັນປີທີ 5 ລະ ທີ່ອາລີບໍ່ໄດ້ຫຼິ້ນສົງການ ຍ້ອນວ່າຕົວເອງແບບເກີດມາອາດຊິບໍ່ຈົນກວ່າໝູ່ ແຕ່ແບບວ່າຢາກໄດ້ຫຼາຍກວ່າໝູ່ກໍວ່າໄດ້ເນາະພີ່ນ້ອງເນາະ. ຈຳເປັນຕ້ອງໄດ້ມາຫາເງິນກ່ອນເນາະ. ອາລີກໍບໍ່ໄດ້ຫຼິ້ນມາ 4-5 ປີລະ ແຕ່ກໍບໍ່ເປັນຫຍັງເນາະ ປີໜ້າປີໃນຍັງມີອີກພີ່ນ້ອງ. ກໍເລີຍແບບວ່າມາສູ້ໃນສິ່ງທີ່ຕົວເອງຢາກໄດ້ກ່ອນເນາະ. ສຸດທ້າຍນີ້ກໍຂໍໃຫ້ທຸກຄົນແບບວ່າມີສຸຂະພາບແຂງແຮງ ມີຄວາມສຸກຫຼາຍໆເນາະ. ການຫຼິ້ນບຸນ ຫຼືວ່າການໄປການມາ ກໍຂໍໃຫ້ທຸກຄົນລະວັງເນາະ ເດີນທາງປອດໄພ ກັບໄປຮອດຢ້າວຮອດເຮືອນ ຫາລູກຫາເມຍ ຫາຄອບຫາຄົວຢ່າງປອດໄພພີ່ນ້ອງ. ຂອບໃຈຫຼາຍໆເນາະ. ມື້ນີ້ກໍບໍ່ມີຫຍັງຫຼາຍນະ ອາລີຊິມາແຊປະສົບການເລື່ອງການລ້ຽງໄກ່ ເລື່ອງການລ້ຽງໄກ່ ບໍ່ວ່າຈະເປັນໄກ່ຜູ້ໄກ່ແມ່ເນາະ. ອາລີກໍຄ່ອນຂ້າງມີເວລາທີ່ລ້ຽງມາກໍດົນເຕີບ 4 ຈະຮອດ 5 ປີລະທຸກຄົນ. ຕາມທີ່ອາລີສັງເກດເບິ່ງເນາະ ຫຼາຍໆຄົນນ້ອງໆເຂົາເຈົ້າແຊັດມາ ອ້າຍອາລີ ນ້ອງຢາກໄດ້ໄກ່ງາມຄືອ້າຍອາລີ ຕ້ອງເຮັດແນວໃດ ຕ້ອງລ້ຽງແບບໃດ ຕ້ອງປະສົມແນວໃດ ເກືອແນວໃດ ໃຫ້ອາຫານແບບໃດເນາະ. ມື້ນີ້ອາລີຈະມາແຊໂຕນີ້ ກໍຄືຢາກໄດ້ລູກ ສົມມຸດວ່າໄກ່ຜູ້ເນາະ ງາມຢູ່ 80 ເປີເຊັນເນາະ ງາມຢູ່ 80 ເປີເຊັນ ກໍຄືຂອງອາລີຕອນນີ້ກໍຈະມີປາຮ້ອຍ ມີ F2 ແລ້ວກໍ F3 ເນາະ. F1 ກຳລັງຕາມມາພີ່ນ້ອງ ອອກແລ້ວຕອນນີ້ F1 ເນາະ. F2 ຂອງອາລີງາມປະມານ 70 ເປີເຊັນພີ່ນ້ອງ 70 ເປີເຊັນ. ແລ້ວເປັນຫຍັງລູກອອກມາຈຶ່ງງາມກ່ອນພໍ່ທຸກຄົນ ງາມກ່ອນພໍ່ ທັງໆທີ່ພໍ່ນະແດງໜ້ອຍດຽວ ເຫຼືອງໜ້ອຍດຽວເນາະ ແດງປົນເຫຼືອງເນາະທຸກຄົນເນາະ. ແລ້ວລູກອອກມາຄືວ່າເຫຼືອງແດ່ສອງໂຕ ແລ້ວກະແດງແດ່ສອງໂຕ ເປັນແບບນີ້ທຸກຄົນ. ບໍ່ໄດ້ ເວົ້າເລື່ອງໄກ່ຕໍ່ນີ້ ຖ້າເຮົາປະສົມອອກມາ ລູກຈະງາມເນາະທຸກຄົນເນາະ. ບໍ່ໄດ້ງາມເພາະພໍ່ຢ່າງດຽວ ເພາະພໍ່ໂຕດຽວພີ່ນ້ອງ ມັນຕ້ອງມີໂຕແມ່ຄູ່ນຳ. ບາງຄົນນີ້ຖາມອາລີວ່າ ອ້າຍອາລີ ໄກ່ອ້າຍຄືວ່າງາມແທ້. ອັນນີ້ບໍ່ແມ່ນວ່າຊິມາຍ້ອງໄກ່ຕົວເອງ ແລ້ວກະຊິຮັບຄຳຍ້ອງຍໍຈາກຜູ້ອື່ນ ແຕ່ອາລີກະເບິ່ງໄກ່ຂອງອາລີກະພໍໂອເຄຢູ່ໃດ໋. ແຕ່ອາລີກະຊິມາເວົ້າ ເພາະວ່ານ້ອງໆເຂົາເຈົ້າເວົ້າແບບນີ້ມາແທ້. ໄກ່ອາລີຄືງາມແທ້ ຄືຊິແພງເນາະ. ປະສົມແບບໃດຈຶ່ງໄດ້ແບບນີ້? ເຂົ້າໄປເບິ່ງໂລດຄລິບອາລີທີ່ຜ່ານມາ ອາລີຖ່າຍລົງເນາະ. ພໍ່ງາມ 70 ເປີເຊັນ ແລ້ວເອົາໂຕແມ່ທີ່ງາມ 60 ເປີເຊັນທຸກຄົນ. ບໍ່ແມ່ນວ່າພໍ່ຊິງາມຢ່າງດຽວແລ້ວລູກອອກມາຊິງາມຊິຫຼໍ່ເລີຍ ບໍ່ແມ່ນເນາະ. ຕ້ອງແມ່ນໂຕແມ່ບວກເຂົ້ານຳທຸກຄົນ ຈຶ່ງຈະໄດ້ລູກງາມໆ. ດຽວລູກໂຕນີ້ໃຫຍ່ຂຶ້ນມາ ອາລີຈະຖ່າຍໃຫ້ທຸກຄົນໄດ້ເບິ່ງເດີ. ອີກເດືອນດຽວເທົ່ານັ້ນເນາະ ອາລີຈະກັບໄປເນາະ. ມື້ນີ້ກະວັນທີ 1 ລະ ມື້ວັນທີ 2 ກະເຫຼືອ 28 ມື້ເນາະ. ອາລີຈະກັບໄປທ້າຍເດືອນນີ້ເນາະ ທ້າຍເດືອນນີ້. ເພາະວ່າຕອນນີ້ກຳລັງສັ່ງຊຸດລາຍພາງ ແລ້ວກະຄືນດັກໄກ່ໄປໃຫ້ນ້ອງໆເນາະ, ຫຼາຍຄົນຈອງ ອາລີກໍເລີຍຈຳເປັນຕ້ອງໄດ້ຖ້າກ່ອນເນາະ. ສູ້ຊົນໄປນຳກັນຫັ້ນແຫຼະທຸກຄົນເນາະ, ພຽງແຕ່ໃຫ້ກຳລັງໃຈກັນເຮັດຄລິບແບບນີ້ນະ ອາລີກໍຮູ້ສຶກດີໃຈເນາະ. ຕອນນີ້ເຄື່ອງມາ 30 ປາຍຊຸດລະ, ຍັງອີກ 50 ທຸກຄົນເນາະ. ໂອເຄ ມາເຂົ້າກັນຕໍ່ເລີຍ. ກ່ອນທີ່ລູກຈະງາມເນາະ ຕ້ອງມີພໍ່ຫຼໍ່ ແລ້ວກະເອົາຕົວແມ່ທີ່ວ່າງາມແດ່ເນາະ 60 50 ເປີເຊັນກໍໄດ້ ເອົາມາລວມກັນນະ ມາປະສົມເຂົ້າກັນ ລູກງາມແນ່ນອນ 100 ເປີເຊັນທຸກຄົນ. ຄືໄກ່ອາລີ ດຽວອາລີກັບໄປນີ້ ອາລີຈະຖ່າຍໃຫ້ເບິ່ງເດີ ຖ້າບໍ່ເຊື່ອນະ ມັນເປັນແບບນີ້. ບາງຄົນນະເວົ້າແຕ່ວ່າໄກ່ນ້ອງລະບໍ່ງາມ, ບັດອາລີບອກວ່າ ລອງຖ່າຍໄກ່ແມ່ ຖ່າຍໄກ່ຜູ້ໃຫ້ເບິ່ງແດ່, ໄກ່ຜູ້ເຈົ້າງາມຢູ່ ແຕ່ວ່າໄກ່ແມ່ເຈົ້າບໍ່ງາມເນາະ, ມັນກະບໍ່ໄດ້ ລູກອອກມາກະບໍ່ໄດ້ງາມຮ້ອຍ ບໍ່ໄດ້ງາມເນາະ, ມັນບໍ່ໄດ້ງາມຄືພໍ່ຮ້ອຍເລີຍແບບນີ້ທຸກຄົນ. ເພາະວ່າປະສົມເຂົ້າກັນແນ່ນອນ ມັນກະໄດ້ພໍ່ແດ່ ໄດ້ແມ່ແດ່, ຄົນເຮົາຄືກັນ. ບາງຄົນນີ້ຄືພໍ່ ບາງຄົນຄືແມ່ຊີ້ນະ. ແຕ່ວ່າເວົ້າເລື່ອງສຽງຂັນນີ້ ຖ້າລູກອອກມາແບບນີ້ນະ ສຽງຂັນຈະຄືພໍ່ເປະເລີຍບໍ່? ບາງໂຕບໍ່ ຫຼາຍ ສ່ວນຫຼາຍເລີຍທຸກຄົນ 90 ເປີເຊັນ ອາລີໃຫ້ 90 ເປີເຊັນເລີຍວ່າບໍ່ໄດ້ຄືສຽງຂັນພໍ່ເປະ 100 ເປີເຊັນເນາະ. ແຕ່ຈັງຫວະການຂຶ້ນການລົງອາດຈະຄືກັນ ແຕ່ວ່າສຽງເນາະ ສຽງທີ່ເປັ່ງອອກມານະ ອາລີກະ ໂຕນີ້ກະບໍ່ແນ່ໃຈວ່າມັນຈະໄດ້ສຽງແບບສຽງແມ່ແດ່ບໍ່ ຫຼືວ່າສຽງພໍ່ເນາະ, ແຕ່ວ່າສຽງນີ້ບໍ່ຄືພໍ່ 100 ເປີເຊັນແນ່ນອນເນາະ. ອາດຈະສຽງໃຫຍ່ ຫຼືວ່າອາດຈະສຽງນ້ອຍ ສຽງແຫຼມ, ແຕ່ຈັງຫວະການຂຶ້ນລົງຄ້າຍໆຄືພໍ່ແນ່ນອນ, ຄ້າຍໆຄືພໍ່ແນ່ນອນເນາະ. ອາດຈະບໍ່ວ່າເປະເລີຍກໍວ່າໄດ້, ແຕ່ວ່າສຽງທີ່ອອກມາເນາະ ສຽງອາດຈະໃຫຍ່ ຫຼືສຽງອາດຈະນ້ອຍ, ແຕ່ຈັງຫວະການຂຶ້ນລົງແມ່ນດຽວກັນ. ລູກໂຕນຳສອງຂອງອາລີເນາະ ອອກມາແຕ່ລະໂຕນະ ສຽງດີໝົດທຸກຄົນ ແລະ ອາລີກໍໝັ້ນໃຈວ່າລູກຕ້ອງໝານຄືພໍ່ແນ່ນອນ, ເພາະໂຕນີ້ອາລີຄັດມາຢ່າງຄັກໆລະ ຄັດມາຄັກໆລະ. ມີຫຼາຍໂຕເນາະ ຫຼາຍໂຕກໍໝານຄືກັນ. ເອົາໄປນີ້ນ້ອງໆກໍສົ່ງຜົນງານມາໃຫ້ເບິ່ງລະ, ກໍເປັນລູກເປັນຫຼານໃນຄ້າຍດຽວກັນຫັ້ນແຫຼະ. ເພື່ອໂຕ ສົມມຸດວ່າໂຕນີ້ເນາະ ໂຕນີ້ອອກມາປຶບ ແລ້ວມັນໃຫຍ່ມາ ເຮົາກໍປະສົມຕໍ່ ແມ່ນຫຼານຂອງມັນແບບນີ້ທຸກຄົນ. ແຕ່ວ່າບາງໂຕເນາະ ມັນຈະງາມຄືກັບແບບວ່າພໍ່ພັນຫຼັກກັບແມ່ພັນຫຼັກມາປະສົມກັນ ມັນຈະງາມແບບນັ້ນກໍເປັນໄປບໍ່ໄດ້ ເພາະວ່າລູກມັນອອກມາເນາະ ຫາງມັນຈະຫຼາຍຂຶ້ນ ຫຼາຍຂຶ້ນ ຫຼືວ່າຫາງມັນຈະແບບວ່າ ຫາງສ້ອຍ ຫາງນັ້ນມັນຈະຫຼາຍຂຶ້ນ ມັນຈະເພີ່ມຂຶ້ນແບບນັ້ນ ເພາະວ່າ ໄກ່ປ່າເນາະ ມັນຈະມີເສັ້ນສ້ອຍອອກມາແບບນີ້ເນາະທຸກຄົນເນາະ ພຽງແຕ່ສີ່ເສັ້ນ. ຫຼັງຈາກທີ່ F2 F3 ຂຶ້ນມາ ຫາງມັນກໍຈະຫຼາຍໆໆຂຶ້ນເນາະ ມັນຈະເປັນແບບນັ້ນ. ແຕ່ວ່າຫຸ່ນລັກສະນະຂົນຍັງລຽບຍັງງາມຢູ່ເນາະ ພຽງແຕ່ຫາງມັນຈະຫຼາຍຂຶ້ນເທົ່ານັ້ນພີ່ນ້ອງ. ເພາະສະນັ້ນແລ້ວຈະໃຫ້ມັນງາມຄືພໍ່ພັນຫຼັກກັບແມ່ພັນຫຼັກປະສົມກັນອອກມາຊຸດທຳອິດນະ ມັນກະຍາກໆເນາະ ແຕ່ເຊື່ອໝານກໍຄືເຊື່ອໝານຄືເກົ່າພີ່ນ້ອງ. ກໍຄືເຫດຜົນໜຶ່ງທີ່ອາລີປະສົມລູກອອກມາແລ້ວຄ່ອນຂ້າງດີເລີຍທີດຽວຊຽວ, ຄ່ອນຂ້າງດີ ຄ່ອນຂ້າງງາມເນາະ. ຫຼາຍຄົນແຊັດມາຫາອາລີຕອນນີ້ກໍຄືແບບວ່າບໍ່ໄຫວລະ, ບໍ່ແມ່ນບໍ່ໄຫວທຸກຄົນ, ມັນບໍ່ທັນ, ເອີ້ນວ່າບໍ່ທັນດີກວ່າເນາະ, ບໍ່ແມ່ນບໍ່ໄຫວ. ເລື່ອງວ່າໄຫວ ເລື່ອງສູ້ ເລື່ອງອັນຢາກລ້ຽງຢາກໄດ້ນະ ຍັງເຕັມຮ້ອຍຄືເກົ່າ, ແຮງເກີນຮ້ອຍຊ້ຳ. ແຮງວ່າມີຄົນມັກເນາະ, ຄົນເບິ່ງຜົນງານຂອງເຮົາແລ້ວ ໂອ້ ກະໂອເຄເດ້. ກະມີຫຼາຍຄົນຖາມເນາະ, ທັງພີ່ນ້ອງຄົນໄທ ທັງພີ່ນ້ອງຄົນລາວແຫຼະ ຖາມກັນມາເຕັມເລີຍ. ແຕ່ຕອນນີ້ພຽງແຕ່ວ່າລູກມັນອອກມາບໍ່ທັນເລີຍເທົ່ານັ້ນພີ່ນ້ອງ. ບາງຄົນກະຢາກໄດ້ທັງໂຕນ້ອຍ, ບາງຄົນກະຢາກໄດ້ທັງໂຕໃຫຍ່ຊີ້ນະ. ອາລີກະພະຍາຍາມຢູ່ຕອນນີ້. ເກັບເງິນໄດ້ຊຸດນີ້ ອາລີຈະກັບໄປຂະຫຍາຍອີກຕື່ມຫຼາຍໆຫ້ອງ ເພື່ອວ່າຕໍ່ໄປອາລີບໍ່ໄດ້ອອກມາເຮັດວຽກຢູ່ເມືອງໄທແລ້ວເນາະ, ອາດຈະ 2 ປີ 3 ປີບໍ ເທົ່າໃດປີກໍແລ້ວແຕ່ເນາະ. ຖ້າມີຈຳເປັນແທ້ໆ ອາລີກໍຈະໄດ້ມາ, ແຕ່ບໍ່ໄດ້ມໍ່ໆນີ້ດົນແນ່ນອນເນາະ 2-3 ປີ. ແຕ່ຕອນນີ້ອາລີຈະກັບໄປເຮັດຄອກໃຫ້ມັນດີເນາະ, ປະສົມໃຫ້ມັນຫຼາຍໆເນາະ. ແລ້ວກໍອີກອັນໜຶ່ງທຸກຄົນ, ອີກອັນໜຶ່ງກໍຄືແບບວ່າເອົາໄກ່ປ່າແທ້ໆນະ ມາປະສົມກັບໄກ່ແມ່ເດ້, ມາປະສົມກັບໄກ່ແມ່ເນາະ, ມາປະສົມກັບໄກ່ແມ່ ອອກມານີ້ລູກກໍຍັງບໍ່ໄດ້ງາມຄືພໍ່ຮ້ອຍກໍມີພີ່ນ້ອງ. ເພາະວ່າຫຍັງ? ເພາະວ່າໂຕແມ່ມັນກໍບໍ່ງາມຄືອາລີວ່າຫັ້ນແຫຼະ. ຄັນເອົາໂຕແມ່ໂຕງາມໆມາໃສ່ນີ້ ລູກອອກມານີ້ ໂອ້ຍ ບໍ່ມີບ່ອນຕິເລີຍ, ບໍ່ມີບ່ອນຕິ, ຕິແຕ່ມັນອອກມາໜ້ອຍເທົ່ານັ້ນ, ຕິແຕ່ມັນອອກມາໜ້ອຍ, ອອກມາສີ່ຫ້າໂຕບໍ ຫົກເຈັດໂຕບໍ ຈັ່ງຊີ້ພີ່ນ້ອງເນາະ. ເພາະສະນັ້ນແລ້ວຕ້ອງເອົາໂຕຜູ້ງາມແດ່ ໂຕແມ່ງາມແດ່ເນາະ ມາປະສົມເຂົ້າກັນ ເພື່ອຢາກໄດ້ໂຕງາມໆເນາະ. ເອົາໄວ້ໂຊກໍໄດ້ ເອົາໄວ້ຕໍ່ກໍໄດ້ເນາະ. ຄັນເຊື້ອເຮົາດີແບບນີ້ນະ ໄກ່ງາມ ເຊື້ອດີແບບນີ້ນະ ໂອ້ ແຮງຄັກ ລາຄາກໍສູງ ສູງຕື່ມເນາະ ແບບນີ້. ຖ້າວ່າເຮົາມີໄກ່ດີ ກະດີແນວໜຶ່ງເນາະ. ຖ້າຜູ້ໃດແບບວ່າມັກແບບວ່າສະໄຕແບບຊິວໆ ງ່າຍໆ ທຳມະດາ ທຳມະດາກໍໄດ້ ພຽງແຕ່ຂ້ອຍມີໄກ່ຕໍ່ ຂ້ອຍຢາກລ້ຽງແບບນີ້ ກະແລ້ວແຕ່ເຮົາເນາະ. ແຕ່ວ່າອາລີກະເປັນຄົນໜຶ່ງທີ່ຫຼົງໄຫຼໃນຄວາມງາມຂອງໄກ່ຊັນເຢີເນາະ ກໍເລີຍແບບວ່າຕ້ອງເລືອກເອົາແມ່ພັນດີໆ ງາມໆ ໜ້ອຍໜຶ່ງ ແລ້ວກໍພໍ່ພັນດີໆ ງາມໆ ໜ້ອຍໜຶ່ງເນາະ ມາປະສົມເຂົ້າກັນ ລູກອອກມາ ເຮົາກໍພູມໃຈ ເຮົາກໍມັກ ຄົນອື່ນກໍມັກຄືກັນແບບນີ້ເນາະ. ຂອບໃຈຫຼາຍໆເນາະ ຂອບໃຈທັງພີ່ນ້ອງຄົນໄທຄົນລາວ ຟັງກັນມາຮອດເຖິງປັດຈຸບັນນີ້ເນາະ. ຖ້າຜິດພາດອັນໃດ ອາລີກໍຂໍໂທດຂໍອະໄພເນາະ ເພາະວ່າອາລີລ້ຽງມາມັນເປັນແບບນີ້ແທ້ໆ ອາລີຈຶ່ງມາແຊແບບນີ້ ໃຫ້ທຸກຄົນລອງໄປລອງເບິ່ງເດີ ລອງໄປສັງເກດເບິ່ງວ່າ ສົມມຸດວ່າ ເອົາຕົວຢ່າງງ່າຍໆເລີຍທຸກຄົນ ຖ້າຜູ້ໃດມີໄກ່ປ່າຕອນນີ້ນະ ລອງປະສົມກັບໄກ່ແມ່ທີ່ວ່າບໍ່ໄດ້ງາມ ຫຼືວ່າບໍ່ແມ່ນໄກ່ຕໍ່ກໍໄດ້ ລອງເບິ່ງວ່າລູກອອກມານີ້ ຖ້າສົມມຸດວ່າມີເຈັດໂຕນີ້ ມີບໍ່ມັນຊິງາມຄືພໍ່ ແບບເນັ້ນໆເລີຍ ສາມໂຕໃຫ້ເລີຍ ກາຍນັ້ນລະແມ່ນຢາກມະຍຸມະຍະໜ້ອຍໜຶ່ງເນາະ ລອງເບິ່ງກໍໄດ້ ຖ້າບໍ່ເຊື່ອເນາະ ລອງເບິ່ງກໍໄດ້. ມາຮອດນີ້ກະເນາະ ເປັນເວລາພໍສົມຄວນລະ ອັນນີ້ກະຕັ້ງວ່າ 10 ນາທີເນາະ. ແນວໃດກະຝາກທຸກຄົນຕິດຕາມ ກົດໄລ ຄອມເມັນໃຫ້ກັນແດ່ເນາະ ພີ່ນ້ອງເນາະ. ຂອບໃຈຫຼາຍ ສະບາຍດີ.